ະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກະໄດ້ມາຫາທາງສາວຈອມເນາະພີ່ນ້ອງ, ເຊິ່ງທາງບ່າວພອນກະບໍ່ໄດ້ມາຫາທາງສາວຈອມກະຄ່ອນຂ້າງຈະຫຼາຍວັນພໍສົມຄວນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ ຊິໄດ້ມາຖາມຂ່າວຖາມຄາວ ອັບດົງອັບເດດອາການຂອງເພິ່ນ ຫຼັງຈາກມີຜູ້ໃຫຍ່ໃຈດີທາງປະເທດສິງກະໂປຝາກເງິນມາໃຫ້ເພິ່ນ ເພື່ອຈະໄປປິ່ນປົວເນາະພີ່ນ້ອງ. ມື້ນີ້ກະເລີຍຊິໄດ້ມາຖາມເພິ່ນວ່າເພິ່ນໄດ້ສັ່ງຍົງສັ່ງຢາກິນແລ້ວບໍ່ເນາະ, ຫຼັງຈາກກິນແລ້ວອາການເປັນຈັ່ງໃດເນາະພີ່ນ້ອງ. ເພາະວ່າທາງສາວຈອມນີ້ເພິ່ນກະເປັນລົງຂາວມານີ້ກະ ໂອ້ ເນາະພີ່ນ້ອງ 3 ຫາ 4 ປີ ຖືວ່າເຫິງເນາະ ເປັນມານີ້ເນາະພີ່ນ້ອງ. ແຕ່ເພິ່ນກະບໍ່ເຄີຍໄປປົວທາງໃດ ແລ້ວກະບໍ່ເຄີຍກິນຢາເນາະພີ່ນ້ອງ, ເນື່ອງຈາກວ່າບໍ່ມີເງິນບໍ່ມີຄຳເນາະພີ່ນ້ອງ. ເພາະວ່າໂຕຂອງເພິ່ນເອງກະບໍ່ໄດ້ຫາເງິນຫາຄຳເນາະພີ່ນ້ອງ, ແຕ່ລະມື້ແຕ່ລະວັນກະຢູ່ແຕ່ກັບລູກ, ລູກກະສອງຄົນ ກະຄ່ອນຂ້າງຈະລຳບາກເດ້ພີ່ນ້ອງເອີຍ. ຄົນດຽວກໍຍັງພໍແຮງແຫຼະເນາະ, ອັນນີ້ສອງຄົນເນາະພີ່ນ້ອງ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປທັກທາຍສາວຈອມ ແລ້ວກໍລູກໆຂອງເພິ່ນກ່ອນເນາະພີ່ນ້ອງ. ເນາະພີ່ນ້ອງ ດຽວເຂົ້າໄປຫາເພິ່ນເລີຍເນາະ. ເອົາເນາະພີ່ນ້ອງ ເຊິ່ງມາເພິ່ນກະຢູ່ຖຽງໄຮ່ຖຽງນາພໍດີ ທາງສາວຈອມເພິ່ນກະເນາະ, ເພິ່ນກະຄືຊິບໍ່ໄດ້ໄປທາງໃດດອກເນາະພີ່ນ້ອງ ນອກຈາກວ່າຢູ່ຖຽງໄຮ່ຖຽງນາເນາະ. ສະບາຍດີສາວຈອມ. ສະບາຍດີ. ສະບາຍດີນ້ອງໆ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່ປັດຈຸບັນນີ້? ໂດຍ. ອໍ ບໍ່ໄດ້ພໍ້ກັນຫຼາຍມື້ແລ້ວເນາະ. ໂດຍ. ເປັນຈັ່ງໃດສາວຈອມ ອາກົງອາການ ໄດ້ຊື້ແລ້ວບໍ່ ຍົງຢາກິນ? ຊື້ແລ້ວ. ຊື້ແລ້ວ. ໂດຍ. ຊື້ຢູ່ໃສອັນນັ້ນ? ໃຫ້ເພິ່ນສັ່ງໃນເຟສໃຫ້. ສັ່ງໃນເຟສບຸກ. ໂດຍ. ຊຸດເທົ່າໃດຊື້? ຊຸດໜຶ່ງກະຫ້າກວດ ກະ 4 ແສນ. 4 ແສນ. 5 ແສນນະ ເພິ່ນໄປສົ່ງໃຫ້ພ້ອມ. ອໍ ກໍຄືລວມທັງເບິດ 5 ແສນ. ໂດຍ. ມີສີ່ຂວດ ເຈົ້າກິນ ຫ້າກວດ. ມີຫ້າຂວດ ເຈົ້າກິນຈັກມື້ຜ່ານມາແລ້ວ? ກໍໄດ້ກະກວດໜຶ່ງແລ້ວ. ເບິດຂວດໜຶ່ງແລ້ວ. ໂດຍ. ກິນຕອນໃດ ເວລາໃດ? ກະຕອນເຊົ້າເທື່ອໜຶ່ງ ແລ້ວກະຕອນແລງ. ຕອນເຊົ້າຈອກໜຶ່ງ. ໂດຍ. ມັນມີຝາມັນຫາບໍ່? ໂດຍ. ເປັນຈັ່ງໃດອາກົງອາການ ກິນໄດ້ຈັກມື້ແລ້ວ? ກະໄດ້ສອງສາມມື້ແລ້ວ. ເຮົາກະກິນສອງສາມມື້ນີ້? ໂດຍ. ໂອ້ ຂ້ອຍຄິດວ່າເຈົ້າກິນໄດ້ອາທິດໜຶ່ງລະ ບໍ່ແມ່ນເນາະ? ໂດຍ ກະໃຫ້ເພິ່ນເອົາໃຫ້ລະ ເພິ່ນຍັງບໍ່ທັນໄດ້ເອົາໃຫ້ດົນ. ອໍ ຖ້າເພິ່ນຢູ່. ແຕ່ວ່າຕ້ອງກິນເບິດຫ້າຂວດພຸ້ນແຫຼະເນາະ. ໂດຍ. ຈັ່ງຊິຮູ້ວ່າດີຫຼືບໍ່ດີເນາະ. ໂດຍ. ຢາໂຕນີ້ເຈົ້າເຫັນໃຜກິນເຈົ້າຈັ່ງໄດ້ສັ່ງ ຫຼືວ່າເລື່ອນເຟສບຸກແລ້ວເຫັນຊັ້ນບໍ່? ເຫັນເພິ່ນກິນ ໄປຖາມເພິ່ນວ່າເຊົາ ເພິ່ນວ່າ. ແມ່ນບໍ່? ໂດຍ ກໍເລີຍ. ໂອ້ ອັນນັ້ນຜູ້ໃດອັນນະ? ລູກຊາຍກາງບ້ານເນາະ. ໂດຍ. ເພິ່ນມາຫຼິ້ນນຳລູກໆເຈົ້າ. ໂດຍ. ເຊິ່ງທາງປ້າພອນກໍບໍ່ໄດ້ຄ່ອຍເຂົ້າມາຊ່ວງນີ້. ໂດຍ. ພໍດີວ່າຕິດພາລະກິດຢູ່ທາງທີ່ອື່ນນຳເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ຍັງ. ບໍ່ຢາກບໍ່? ຢາກຢູ່ ກຳລັງວ່າຊິໄປຫາໜໍ່ໄມ້ ບໍ່ມີແນວກິນ. ໂອ້ ກຳລັງວ່າຊິໄປຫາໜໍ່ໄມ້. ໂດຍ. ຊ່ວງນີ້ກະບໍ່ໄດ້ຄ່ອຍໄປໃສບໍ່? ໂດຍ ກະບໍ່ໄດ້ໄປໃສ ກະມີແຕ່ຢູ່ນີ້ແຫຼະ. ຢູ່ ແລ້ວກະບາງມື້ກະຫາເວລາໄປຫາໜໍ່ໄມ້ເນາະ. ໂດຍ. ຫາໜໍ່ໄມ້ມາກິນ. ໄປຫາແຖວໃດໜໍ່ໄມ້? ນີ້ແຖວຫ້ວຍນີ້. ແຖວຫ້ວຍເຊນີ້. ໂດຍ. ພໍມີຢູ່ບໍ່ຊ່ວງນີ້? ກະພໍໄດ້ອອກຢູ່ ກະບໍ່ໄດ້ຫຼາຍ. ເອີ ຊ່ວງນີ້ໜໍ່ໄມ້ກໍຖືວ່າຍັງພໍໄດ້ກິນຢູ່ ໜໍ່ໄມ້ສົດເນາະ. ໂດຍ. ອີກປະມານ 2 ເດືອນຂ້າງໜ້ານີ້ບໍ່ອຶດດອກໜໍ່ໄມ້ ຊ່ວງ ໂດຍ ຝົນຕົກຈັກໜ້ອຍ ຊ່ວງດຳໄຮ່ດຳນາແລ້ງນີ້ ເລືອກກິນແລ້ວແຫຼະໜໍ່ໄມ້ເນາະ. ໂດຍ. ນອກຈາກຫາໜໍ່ໄມ້ກໍຈັກຊິຫາຫຍັງແຖວບ້ານເຮົາເນາະ. ໂດຍ. ຂຸດຈິລໍ ຈະລໍກໍເລີ່ມໃຫຍ່ແລ້ວເດ້ຊ່ວງນີ້. ໂດຍ. ເຫັດກໍຍັງບໍ່ທັນອອກເນາະ. ໂດຍ. ເຫັດກໍອອກເປັນຢ່ອມໆຫັ້ນນະພີ່ນ້ອງ ຝົນບໍ່ດີແລ້ວມັນກໍບໍ່ຢາກຄ່ອຍອອກເນາະ. ໂດຍ. ຖ້າຝົນດີສະໝ່ຳສະເໝີ ດິນຊຸ່ມຊື່ນ ອາກາດຮ້ອນປະທະເຂົ້າໄປ ກໍອອກໄດ້ເຫັດຮ້ອນ. ໂດຍ ກໍອອກຢູ່ ກໍບໍ່ຫຼາຍ. ອັນນີ້ບາງທີອອກມາໜ້ອຍໜຶ່ງແລ້ວ ຫ່ຽວແດດແລ້ວກໍ ຕາຍຊື່ໆ ເຮັດກໍໄດ້ ຫ່ຽວແຫ້ງໄປເນາະ. ໂດຍ. ຖ້າວ່າຜົນດີນີ້ເຫັດຫຍັງກໍຫຼາຍນະພີ່ນ້ອງເອີຍ. ເຂດແຖວນີ້ເຫັດລະໂງກນີ້ກໍອາຍະຢູ່ແຫຼະ ຕະຫຼາດຈຸດສຸມ ໄປເບິ່ງເບິ່ງກວ່າເນາະ. ໂດຍ. ເປັນໃດໆ ລູກໆກໍຍັງຢູ່ດີມີແຮງຄືເກົ່າ? ໂດຍ. ຢູ່ດີມີແຮງຄືເກົ່າເນາະ. ເພິ່ນເປັນຫຍັງ? ເພິ່ນຢາກຢູ່ ໃຫ້ໂອມ. ເປັນໃດ ນອນກາງຄ່ຳກາງຄືນ ບໍ່ໄດ້ຍິນໝາເຫົ່າໝາຫອນບໍ່ແຖວນີ້? ໄດ້ຍິນຢູ່. ໄດ້ຍິນຢູ່. ໂດຍ. ໝາຊາວບ້ານບໍ່? ໂດຍ. ອໍ ເຈົ້າກໍຢ້ານບໍ່ເວລາໝາເຫົ່າ? ຢ້ານແລ້ວ. ຢູ່ສອງຄົນເນາະ. ໂດຍ. ກໍຢ້ານແຫຼະ ກາງຄືນມືດ. ໄຟຊົງໄຟສາຍກໍບໍ່ມີຊັ້ນບໍ່? ກໍມີຢູ່ ກໍປະຢັດໃຊ້ເອົາເວລາກິນເຂົ້າ. ກໍບໍ່ໄດ້ກິນກໍມອດໄວ້. ມີຫົວດຽວວ່າຊັ້ນຊະ. ໂດຍ. ເວລາກິນເຂົ້າລະໄຕ້ ເວລາຢາກກິນເຂົ້າກໍມອດໄວ້ ພໍໄດ້ເຍືອງເບິ່ງຄົນນັ້ນນີ້ເນາະ. ໂດຍ. ໄຟໂຊລາເຊວກໍບໍ່ມີເນາະພີ່ນ້ອງ. ຖ້າວ່າມີຜູ້ໃຈດີຊື້ໄຟໂຊລາເຊວໃຫ້ເພິ່ນກໍຍັງດີເນາະ. ໂດຍ. ໄດ້ຈັກສອງດອກເນາະພີ່ນ້ອງ ຄືບ້ານແມ່ລູກຫ້ານະ ບ້ານແມ່ລູກຫ້າໄດ້ສາມດອກເນາະພີ່ນ້ອງ. ຮຸ່ງເບິດທີບ ອັນນີ້ກະມືດແລ້ວເນາະເອື້ອຍ. ໂດຍ. ເນາະສາວຈອມ. ມືດຈົນຢ້ານນະ ແຕ່ວ່າກໍຢູ່ ຊິເຮັດແນວໃດ? ຈຳເປັນເນາະ. ໂດຍ. ຈັກຊິວ່າແນວໃດພີ່ນ້ອງເອີຍ. ມືດຮອບທີບແລ້ວແຖວນີ້ເນາະ. ໂດຍ. ກາງຄືນນີ້ມືດເລີຍ. ອໍ ດຽວພາເລາະເບິ່ງບໍລິເວນແຖວນີ້ກ່ອນ. ອັນນັ້ນກໍຄືໝູ່ບ້ານຄົນ. ໂດຍ. ເນາະ. ແມ່ນ. ເຂົາເອີ້ນວ່າໝູ່ບ້ານອາລາງນ້ອຍ ພີ່ນ້ອງເອີຍ. ແຕ່ວ່າບ່ອນເພິ່ນຢູ່ນີ້ກໍຄືໃກ້ກັບໝູ່ບ້ານ ແຕ່ວ່າເຊິ່ງຈາກນີ້ໄປປະມານ 300-400 ແມັດພຸ້ນນະພີ່ນ້ອງ. ກໍຖືວ່າຫ່າງໄກກັນເນາະ. ໂດຍ. ບໍ່ແມ່ນໝູ່ບ້ານນະພີ່ນ້ອງ. ນອນຄ່ຳກາງຄືນກໍຢ້ານແຫຼະ ສອງຄົນຢູ່ເພິ່ນ. ຝົນກໍບໍ່ຕົກເນາະ ເຂດແຖວນີ້. ໂດຍ. ບ່ອນຕົກກໍຕົກໄດ໋ ສ່ວນຫຼາຍຈະຕົກແຖວໃນຈຸດສຸມນະຕົກ. ໂດຍ. ຕົກດີຂະໜາດໄດ໋. ແຖວນີ້ກໍຕົກບໍ່ຫຼາຍ. ຂ້ອຍກໍງົງຄືກັນ ພັດໃນເມືອງກໍຄືວ່າຕົກດີແທ້ ສົມມຸດວ່າພຸ້ນແຖວເມືອງໃຫຍ່ ຫຼືວ່າມີຫຼັກເຄືອຂ່າຍຫຼາຍແລ້ວຝົນມັກຕົກບໍ່ ອັນນີ້ກໍບໍ່ແນ່ໃຈ. ຊຶ່ງບ່າວພອນເຫັນຫຼັກອັນຄືກັນກັບຫຼັກເຄືອຂ່າຍນີ້ແຫຼະ ຢູ່ບ້ານນາບໍ່ ບ້ານນາຈົງນາຈານໃຫຍ່. ໂດຍ. ຈິງໆແລ້ວຄິດວ່າຫຼັກສັນຍານ ພໍໄປເບິ່ງໃກ້ໆແລ້ວເປັນຫຼັກອັນວັດອຸນຫະພູມສະພາບອາກາດ. ເປັນໃດໆ ພວກມາມ່າປາກະປ໋ອງໝົດແລ້ວບໍ່? ໂດຍ ກິນໝົດເລີຍ ກິນຊຸມື້ ບໍ່ເປັນຫຍັງກິນ. ແມ່ນບໍ່? ໂດຍ. ປາກະປ໋ອງກໍເບິດ? ໂດຍ. ກິນທຸກມື້ເນາະ. ກິນຕອນເຊົ້າມາກໍກິນ ຍາມແລງມາກໍກິນ. ກິນຊຸມື້ ບໍ່ມີແນວກິນ. ຂ້ອຍບໍ່ໄດ້ມາຫາເຈົ້ານີ້ຮອດໄດ້ທິດກວ່າເນາະ. ໂດຍ. ທິດກວ່າ ຊິເຂົ້າສອງແລ້ວພີ່ນ້ອງເອີຍ ຖືວ່າເບິດແລ້ວ. ໂອ້ ຂ້ອຍກໍໄປຫາກິນໜໍ່ໄມ້ ຂ້ອຍກິນປາກະປ໋ອງກໍ ບໍ່ໄດ້ ບໍ່ໄດ້ຫຼາຍ ເປັນ ມີແຕ່ລູກໆກິນເນາະ. ໂດຍ. ມີແຕ່ຕົ້ມໃຫ້ເພິ່ນ ແລ້ວກໍໃຫ້ເພິ່ນກິນ ກິນບໍ່ຄ່ອຍຫຼາຍກະເພາະ. ກໍໄຂ່ໄດ້ຢູ່ ໄຂ່ ໄຂ່ກິນໄດ້ຢູ່. ເຈົ້າຫັ້ນໄດ໋. ໂດຍ. ເປັນໄດ໋ ຫຼັງຈາກກິນຢາ ອາການເດ້ ອາການຄວາມເມື່ອຍຄວາມຫຍັງເດ້? ອາການກໍ ຄືເກົ່າ ຄືເກົ່າ ຍັງຄືເກົ່າ. ມັນກະລອງກິນເບິດກ່ອນເນາະ. ໂດຍ. ວ່າຊິເປັນຈັ່ງໃດ. ທີ່ຈິງຖ້າມີເງິນນະ ຕ້ອງໄປຫາໝໍ ເພິ່ນກວດເຊັກວ່າເປັນຈັ່ງໃດ. ໂດຍ ແມ່ນ. ກໍອັນນັ້ນກໍຄືຊິດີດອກ ເພິ່ນວ່າ. ອັນນີ້ເປັນຢາສະໝຸນໄພເນາະ. ໂດຍ ເພາະວ່າບໍ່ຮູ້ວ່າຊິດີຫຼືບໍ່ດີ ກໍຄືແຄ່ເຮົາລອງເບິ່ງຊື່ໆ. ບາງຄົນເຂົາວ່າຖ້າຖືກກໍດີ ຖ້າບໍ່ຖືກກໍບໍ່ດີ ແລ້ວແຕ່ ບໍ່ແມ່ນວ່າດີໝົດທຸກຄົນ. ແມ່ນແຫຼະ. ແຕ່ວ່າໄດ້ ແຕ່ຮ່າງກາຍເຈົ້າຫັ້ນແຫຼະ ຖ້າຮ່າງກາຍເຈົ້າຮັບກໍດີ ຖ້າບໍ່ໄດ້ເປັນຫຼາຍ ຖ້າເປັນຫຼາຍກໍບໍ່ຄ່ອຍດີລະ. ລາວກໍບໍ່ຄ່ອຍໄດ້ເປັນຫຼາຍ ກິນແລ້ວກໍເຊົາໄວ. ຢ້ານກິນເລັກນ້ອຍ ຢ້ານເປັນເລັກນ້ອຍເນາະ. ໂດຍ ເປັນໜ້ອຍດຽວລະ ເພິ່ນກໍຊື້ກິນແລ້ວກໍເຊົາ. ເຈົ້າເປັນມາຫຼາຍປີແລ້ວເນາະ. ໂດຍ. ປ່າ ຮ້ອນພີ່ນ້ອງເອີຍ ຕອນນີ້ ນີ້ຄືແສງແດດປ່ຽງໆເລີຍນີ້ພີ່ນ້ອງ. ແດດ ງຽບແລ້ວເນາະ ກາງຄ່ຳກາງຄືນເນາະ. ໂດຍ ງຽບ ບໍ່ມີຄົນ ກາງເວັນ ມີແຕ່ບ້ານຫຼັງນີ້ແຫຼະໄກໆ ນອກຈາກນັ້ນ ບ້ານຫຼັງນີ້ ຂ້າງໃນພຸ້ນໝົດ. ດຽວຈະຊູມໃຫ້ເບິ່ງນະພີ່ນ້ອງ ຈາກທີ່ບ່າວພອນຢືນນີ້ປະມານ ເບິ່ງ 100 200 300 ໜ້າຈະ 400 ຫາ 500 ແມັດ. ເຫັນບໍ່ພີ່ນ້ອງຜູ້ ເຫັນບໍ່ເດ້? ກໍໄດ້ຍິນສຽງເພິ່ນຢູ່ເນາະ ແຕ່ບ້ານຫຼັງນັ້ນມີໄຟຟ້າເລີຍເນາະ. ບໍ່ມີຄືກັນ. ຄືມີຈານດາວທຽມ. ກະຈັກເພິ່ນໃຊ້ອີ່ຫຍັງ. ໜ້າຈະມີມັ້ງ ເພິ່ນຍິງມາຈາກບ້ານ. ໜ້າຈະມີແຫຼະ ເດ້ ຈານດາວທຽມ ຢູ່ພຸ້ນ ສີສົ້ມ ກໍຢູ່ຂ້າງໃນກໍມີໝົດທຸກຫຼັງຫັ້ນແຫຼະ. ເນາະ ອັນນີ້ຄືບ້ານເພິ່ນກໍຕັ້ງກະຈຸງກະຈາຍກັນໄປທົ່ວ. ທີ່ຈິງໝູ່ບ້ານນັ້ນໜ້າຈະເປັນໝູ່ບ້ານເກົ່າເນາະ. ໂດຍ. ແລ້ວທີນີ້ໝູ່ບ້ານເກົ່າເພິ່ນຢູ່ດຶກດຳບັນຫັ້ນນະພີ່ນ້ອງ. ແລ້ວທີນີ້ແຫຼະ ເພິ່ນນະບໍ່ຢາກຍ້າຍອອກມາ ເພິ່ນບໍ່ຢາກຍ້າຍ ເພິ່ນຄ້າຍໆເພິ່ນບໍ່ຢາກຮຸບເນາະ. ໂດຍ. ບໍ່ຢາກປະນາ. ສົມມຸດວ່າບ້ານເກົ່າຢູ່ນີ້ນີ້ ແລະນາເພິ່ນໄປຢູ່ນີ້ ເຮືອນກໍຢູ່ນີ້ ຫຍັງກໍຢູ່ນີ້ເບິດແຫຼະ ແລະເຂົາໃຫ້ຍ້າຍເນາະ ແບບພວກອັນນັ້ນນະ ເຂົາໃຫ້ຍ້າຍເຂົ້າໄປ ເພິ່ນກໍບໍ່ຍ້າຍ. ແຕ່ຄົນເຂົາຍ້າຍເຂົາກໍສະດວກຢູ່ທາງ. ໂດຍ. ອັນນີ້ມີແຄມເຊເດນີ້ ເວລາຝົນຕົກນີ້ໄປຍາກ. ຖ້າຜູ້ໃດຄິດວ່າດີ ຍ້າຍໄປຢູ່ແຄມທາງມັນຈະເລີນ ກໍເພິ່ນກໍໄດ້ດີ ນາກໍທ່ຽວມາ. ຖ້າເພິ່ນມີນາຢູ່ພຸ້ນ ເພິ່ນກໍຍ້າຍໄປ. ຖ້າວ່າອັນນີ້ເພິ່ນບໍ່ມີນາຢູ່ພຸ້ນ ເພິ່ນກໍຢູ່ນີ້ ເພິ່ນມີນາຢູ່. ບໍ່ ທີ່ຈິງເຮືອນກະຄືວ່າແຫຼະ ກະບາງຄົນກໍຢາກຢູ່ໃສກໍຢູ່ເນາະ. ໂດຍ. ເພິ່ນກໍເລື່ອງຢູ່ຫັ້ນ ກໍຢາກຢູ່ຫັ້ນ. ຖ້າຜູ້ໃດມາແຖວນີ້ຫາ ຈະອຶ້ງໂລດນະພີ່ນ້ອງ ໝູ່ບ້ານເພິ່ນນີ້ຈະຕັ້ງໄປທົ່ວໆເນາະ ສາວຈອມ. ໂດຍ. ຕັ້ງໄປໃນດົງໃນປ່າເລີຍພີ່ນ້ອງ. ນີ້ ດຽວບ່າວພອນຈະສາທິດໃຫ້ເບິ່ງເນາະ. ນີ້ຄືແບບນີ້ ນີ້ຄືປ່າ ນີ້ຄືເປັນປ່າ ບ້ານເພິ່ນກໍຈະຕັ້ງຢາງຢາຍມາລົງຕົງໄປເລີຍໆ ນີ້ເນຍ. ແລ້ວກໍບາງທີເສັ້ນທາງບາງໝູ່ບ້ານແທບຈະບໍ່ມີເລີຍ. ໂດຍ. ມີແຕ່ວ່າຍາມແລ້ງແລ້ວກໍອາໄສທ່ຽວລັດເຂົ້າໝູ່ບ້ານ ຄືນາທົ່ງນາທອງ ຕະລຸງແຖວນີ້ ຄືບ້ານອີ່ຫຍັງເກາະ ແກ້ງຫຼີ່ແກ້ງຫຼ້ານີ້ພີ່ນ້ອງ ຈະຕັ້ງແບບນີ້ໄດ໋ ໝູ່ບ້ານເພິ່ນນະ. ຄືບ່າວພອນເຂົ້າມາແລກໆ ບ່າວພອນຄິດວ່າກໍບໍ່ແມ່ນໝູ່ບ້ານເດ້ນີ້ ທີ່ຈິງເປັນໝູ່ບ້ານອີກໝູ່ບ້ານໜຶ່ງ ຢູ່ລະຫວ່າງຢ່ອມໆ ແລ້ວກະນັ້ນອີກ ຄວາມເຊນັ້ນກະນັ້ນອີກ ຈະເປັນລັກສະນະແບບນີ້ເດີ. ຖ້າຜູ້ໃດຢາກຍ້ອນຍຸກ ຫຼືວ່າຢາກມາເບິ່ງໝູ່ບ້ານເກົ່າໆນະ ສາມາດມາເບິ່ງແຖວນີ້ໄດ້. ໂດຍ. ຈະວ້າວໂລດມາເບິ່ງແຖວນີ້ນະ. ແລ້ວກະເສັ້ນທາງເຂົ້າໝູ່ບ້ານນີ້ ຄືຍັງບໍ່ແມ່ນເສັ້ນທາງ ຍັງເປັນເສັ້ນທາງລົດອີແຕນທ່ຽວໄປຊື່ໆ ຄືທາງອອກໄຮ່ອອກນາສະໄໝກ່ອນໆຫັ້ນນະເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ທາງສາວຈອມກໍກຳລັງກິນຢາເນາະ. ໂດຍ. ລ້ຽງລູກສອງຄົນຍາກເດ້ເນາະ. ໂດຍ ກໍຍາກແລ້ວ. ແບບວ່າຫົວ ແບບວ່າບໍ່ມີຜູ້ໃດໃຫຍ່ ຖ້າວ່າຜູ້ນີ້ໃຫຍ່ຈັກ 10 ປີເນາະ. ໂດຍ. ແລ້ວຜູ້ນີ້ຈັກ 4-5 ປີ ໄຄແນ່ ໄຄ. ອັນນີ້ແບບວ່າ ອັນນີ້ຈົນ ສາວວ່າລ້ຽງຈົນ ລ້ຽງລູກສອງ ສ່ຳລ້ຽງລູກຝາແຝດນະ. ຍາກຂະໜາດ ແຕ່ນ້ອຍໆແຮງຍາກ. ແມ່ນບໍ່? ໂດຍ. ອັນນີ້ກໍຫຼິ້ນໄດ້ກໍໄຄແນ່. ແຕ່ເດັກນ້ອຍນີ້ແຮງ ຜູ້ນີ້ກໍໃຫ້ອຸ້ມ ຜູ້ນັ້ນກໍໃຫ້ອຸ້ມ. ອັນນີ້ຂໍອະນຸຍາດຖາມສາວຈອມ ຂໍອະນຸຍາດຖາມເນາະ ກໍຄືທາງເຈົ້າກໍບໍ່ໄດ້ຕັ້ງໃຈເອົາໄດ້ລູກເຕົ້າເນາະ. ໂດຍ. ບໍ່ໄດ້ມີການວາງແຜນກັນບໍ່? ບໍ່. ໝາຍເຖິງວ່າເອົາ ໝາຍເຖິງວ່າສ້າງຄອບຄົວກັບຜົວຄົນນັ້ນ ແລ້ວກໍມີລູກໂລດ. ໂດຍ. ອໍ ແລະທາງຜົວບໍ່ໄດ້ວ່າບໍ່ວ່າຕ້ອງຈັດການຈັ່ງໃດ ຕ້ອງແບບນີ້ເປັນຈັ່ງໃດ ຫຼືຈັ່ງໃດ? ກະບໍ່ມີເງິນຊື້ກໍຢູ່ ບໍ່ໄດ້ວ່າແນວໃດ. ຫຼືວ່າເພິ່ນຢາກໄດ້ລູກບໍ່ ຫຼືວ່າບໍ່ມີຄວາມຄິດເລີຍ? ກໍເພິ່ນກໍຢູ່ເສີຍ ຢູ່ຊື່ໆຢູ່ ຢູ່ຊື່ໆ. ໂອ້. ຢູ່ຊື່ໆຢູ່ເນາະ. ຢູ່ຊື່ໆ ບໍ່ເຮັດອີ່ຫຍັງ ບໍ່ມີເງິນກະ ຢູ່. ສະແດງວ່າເພິ່ນບໍ່ມີຄວາມຄິດຢູ່ແລ້ວເນາະ. ຈັກນຳເພິ່ນລະ ຢາກມີ ຢ້ານແບບວ່າຄິດຊະວ່າ ມີກະເອົາ ບໍ່ມີກະບໍ່ເອົາ ຫຼືວ່າຈັ່ງໃດ ແລ້ວແຕ່ຫຍັງປະມານນີ້ເນາະ. ຈັກແນວໃດຄິດ ເຮົາກໍບໍ່ຮູ້. ຂ້ອຍຢ້ານຄົນເຊີຍໆຊາໆ ບໍ່ຈັກເນາະ ອັນນີ້ກໍບໍ່ແນ່ໃຈເດ້. ຖ້າວ່າຄົນທີ່ ຖ້າຊິເວົ້າອອກໄປມັນກໍ ຖ້າວ່າຄົນທີ່ເຂົາເຈົ້າມີຄວາມຄິດນັ້ນນີ້ ເຂົາກໍຈະວາງແຜນມາດີເນາະ ບາງທີເນາະ. ໂດຍ. ແຕ່ອັນນີ້ຜົວເພິ່ນກະຄືວ່າແຫຼະ. ລູກສອງຄົນ ຖ້າວ່າມີຜູ້ດຽວນີ້ກໍຍັງໂອເຄເດ້ນະ ສາວຈອມເນາະ. ໂດຍ. ແບບວ່າເຮົາອຸ້ມໄປຫັ້ນໄປນີ້ ອັນນີ້ສອງຄົນນີ້ກໍຄືຍາກ ຍາກຢູ່. ກໍອີກບໍ່ກີ່ປີຂ້າງໜ້າກໍຊິໃຫຍ່ແລ້ວລະເນາະ. ໂດຍ ໃຫຍ່ແລ້ວ. 5 ປີ ອີກ 5 ປີຂ້າງໜ້າກໍຊິສະບາຍລະ. ອັນນີ້ລູກໄທກາງບ້ານເນາະ. ໂດຍ. ຈັກປີແລ້ວນາງ? ຈັກ ເຮືອນເພິ່ນຢູ່ໃສຊະນ້ອງຄົນ ນີ້? ຫັ້ນເດ້ ເຮືອນເພິ່ນຫັ້ນແຫຼະ ບ່ອນຂ້ອຍຊູມກີ້ນີ້ຫາເນາະ. ແມ່ນ. ເພິ່ນກໍໜ້າຈະໃຫຍ່ກວ່າລູກເຈົ້າເນາະ. ໂດຍ ໃຫຍ່ກວ່າ. ມີໄດ້ 7 8 ຮອດບໍ່? ຮອດ. ໂດຍປະມານ ປະມານ 7 8 ນີ້ແຫຼະ. 7 8 ເນາະ. ເອົາລະ ສາວຈອມ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ໂດຍ. ກໍຄືໄດ້ມາອັບດົງອັບເດດຫັ້ນແຫຼະ ໄດ້ມາຖາມຂ່າວຖາມຄາວ ເພາະວ່າບໍ່ໄດ້ມາຫາທາງເຈົ້າກະຫຼາຍວັນພໍສົມຄວນເນາະ. ໂດຍ. ກໍໄດ້ມາຖາມເບິ່ງນະພີ່ນ້ອງ ຊຶ່ງທາງ FC ເພິ່ນກະອັບເດດເພິ່ນແດ່ເນາະ. ດຽວມື້ໜ້າມື້ໃນກໍຊິໄດ້ມາອັບເດດຄືເກົ່າເດີ. ໂດຍ. ປະໜ້າ ຈັ່ງໃດກໍສູ້ໆຕໍ່ໄປເນາະ. ໂດຍ. ເອົາ ບ່າວພອນກໍຊິຂໍໂຕລ່ຳລາເດີ ສາວຈອມເດີ ບັດນີ້. ໂດຍ. ເມືອກ່ອນເດີນ້ອງໆ. ໂດຍ ສະບາຍດີ. ເມືອກ່ອນເດີ. ສະບາຍດີ. ບໍ່ເປັນຮອດສະບາຍດີເນາະ. ສະບາຍດີແບບນີ້ ສະບາຍດີ ສະບາຍດີ ດີໆ ຢາກອາຍ. ເອົາ ກັບກ່ອນເດີ ໄປກ່ອນ. ໂດຍ ບາຍບາຍ ບາຍບາຍ ບາຍ ບາຍບາຍ. ເອົ້າ ພີ່ນ້ອງ ຫຼັງຈາກກັບມາແຕ່ຫາສາວຈອມ ບ່າວພອນກະຊິໄດ້ຖ່າຍບັນຍາກາດຕອນຂາກັບເມືອເນາະ ໃຫ້ພໍ່ພີ່ນ້ອງເບິ່ງບັນຍາກາດຕາມທາງເນາະພີ່ນ້ອງ. ອັນນີ້ກໍຄືເປັນປ່າໄມ້ເນາະພີ່ນ້ອງ ປ່າໄມ້ກໍຄືວ່າຂຽວຢູ່ເຂດ ເປັນດົງເນາະ ບໍ່ແມ່ນກາງໂຄ້ງ ຢາກອອກຄ້າຍໆດົງບ່ອນນີ້ນະ. ຖ້າກາງໂຄ້ງລະຊິມີແຕ່ຕົ້ນກຸງກັບຕົ້ນຈິກຫຼາຍ ແຕ່ອັນນີ້ອອກດົງໆແດ່ ແຕ່ຕົ້ນໄມ້ໃຫຍ່ກໍບໍ່ຄ່ອຍມີປານໃດພີ່ນ້ອງເອີຍ ເພາະວ່າເຂົາເຈົ້າຕັດໄປເບິດແລ້ວ ຊາວບ້ານຊາວບ້ານ. ນີ້ ອັນນີ້ຄືເປັນເສັ້ນທາງເຂົ້າໝູ່ບ້ານອາລາງນ້ອຍນີ້ພີ່ນ້ອງ ອັນນີ້ເປັນເສັ້ນທາງອອກນີ້ ອັນນີ້ລົດຊາວບ້ານຊາວບ້ານກໍໄດ້. ທາງເຂົ້າໝູ່ບ້ານ ທາງອອກໝູ່ບ້ານອາລາງນ້ອຍ. ອັນນີ້ເປັນຂົວໄມ້ຂ້າມຫ້ວຍ. ຍາມຝົນນີ້ກໍເປື້ອນເດ້ພີ່ນ້ອງເອີຍ ນ້ຳຈະຮຸ່ງຈົງລົງຈະເລງແຖວນີ້. ໃນບ່ອນຂີ້ຊາຍນີ້ກໍເວລາຝົນຕົກມັນຈະຈູກຕີນລົດ ລົດໄປຢາກຄາໂລດແຫຼະ. ອັນນີ້ຄືເສັ້ນທາງໝູ່ບ້ານເດີພີ່ນ້ອງ ອັນນີ້ຍັງວ່າເປັນຮູບຮອຍເສັ້ນທາງແດ່ ອັນນີ້ມີໝູ່ບ້ານໜຶ່ງ ບໍ່ໄດ້ຄືຮອດເສັ້ນທາງເນາະພີ່ນ້ອງ ບໍ່ຄືເສັ້ນທາງເລີຍ ອັນນີ້ຍັງຄືແນ່ນີ້. ນີ້ແຫຼະເສັ້ນທາງ ລັກສະນະຈະເປັນແບບນີ້ ບາງໝູ່ບ້ານແຮ່ງບໍ່ໄດ້ເປັນແບບນີ້ເລີຍ. ອັນນີ້ເປັນອີກເສັ້ນທາງໜຶ່ງເນາະ ເຂົ້າບ້ານແກ້ງລີ້. ນີ້ຄືເປັນ ເສັ້ນທາງໂຕນີ້ກໍໄດ້ ເສັ້ນທາງນີ້ຍັງບໍ່ທັນໄດ້ມີການເກດ ມີແຕ່ຊາວບົງຊາວບ້ານພາກັນຊ່ອຍກັນເຮັດ. ຈະເປັນລັກສະນະແບບນີ້ນະພີ່ນ້ອງ ເສັ້ນທາງເຂົ້າໝູ່ບ້ານ ແຕ່ລະໝູ່ບ້ານເຂດແຖວນີ້ນະ ຈະເປັນແບບນີ້ເລີຍແຫຼະ. ເຊິ່ງຕໍ່ໜ້ານີ້ກໍຊິເປັນບ້ານພໍ່ລຸງຫ້າແມ່ລຸງຫ້າເນາະພີ່ນ້ອງ ຄືແປະແຄມທາງເລີຍ ແປະແຄມທາງເຂົ້າບ້ານແກ້ງລີເນາະ. ນີ້ເດ້ ເຮືອນພໍ່ລຸງຫ້າແມ່ລຸງຫ້າກໍຢູ່ທາງດ້ານຂວາມືບ່າວພອນນີ້. ອັນນີ້ ຕອນນີ້ເພິ່ນບໍ່ໄດ້ຢູ່ເນາະ ເຂົ້າຈຸດສຸມ. ອັນນີ້ກໍເປັນເຕົາຂອງເພິ່ນນີ້ ທີ່ເຮົາມາພໍ້ເພິ່ນກໍເຮົາກາຍໄປຫາສາວຈອມນີ້ແຫຼະເນາະ. ດຽວແວະເບິ່ງກ້າຊາວບ້ານກ່ອນ. ຜ່ານໄປອາທິດກວ່າໆ ກໍຖືວ່າຍາວຊ່ຳນີ້ເນາະພີ່ນ້ອງ. ຖ້າວ່າຝົນຕົກຮຳດຸກໍຊິຍາວກວ່ານີ້ ຖ້າໃສ່ຝຸ່ນເລັ່ງເນາະ. ອີກປະມານທິດໜຶ່ງສອງທິດ ສອງທິດກວ່າໆ ກໍໄດ້ດຳແລ້ວນີ້. ແຕ່ວ່າຊິດຳໄດ້ຈັ່ງໃດນີ້ ທ້ອງຟ້າແດດປ່ຽງແລ້ວ ຮ້ອນອີ່ຫຼີ. ທ້ອງຟ້າ ອັນນັ້ນເປັນບ້ານພໍ່ລຸງຫ້າເດ້ ເຫັນແຕ່ນ້ອງສີປະຈັນຢູ່ເນາະ ຫັ້ນເດ້. ເພິ່ນກຳລັງອັນປັບປ່ຽນອັນຕາກໄຟໂຊລາເຊວ. ເອົາ ມຸ່ງໜ້າຕໍ່ນະພີ່ນ້ອງ ເຊິ່ງບ່າວພອນກໍຊິເຂົ້າໄປໃນຈຸດສຸມນີ້ແຫຼະ ເຊິ່ງຈາກນີ້ໄປຫາຈຸດສຸມກໍປະມານ 3 ກິໂລກວ່າໆ. ອັນນີ້ກໍຊິເປັນເສັ້ນທາງອອກຈາກບ້ານປົງອາລາງ ຄືໂຕນີ້ຈະເປັນເສັ້ນທາງຍຸດທະສາດນະພີ່ນ້ອງ ເສັ້ນທາງເສດຖະກິດ ເສັ້ນທາງນີ້ ອີກ 5 ປີ 10 ປີຂ້າງໜ້າກໍຊິລາດຢາງເສັ້ນທາງນີ້ເນາະ. ພາສາລາວເອີ້ນວ່າເສັ້ນທາງຍຸດທະສາດ ເສັ້ນທາງເສດຖະກິດ ຂົນສົ່ງ. ຖ້າເປັນເສັ້ນທາງດຳນີ້ແລ່ນ ໂອ້ ແປັບດຽວຈວດເລີຍ. ຍາມຝົນນີ້ມັນຈະຄິດສະພາບເດ້ພີ່ນ້ອງ ແຖວນີ້ນະ ເປື້ອນແຮງ ແລະກະລື່ນ. ເອົາເນາະພີ່ນ້ອງ ອັນນີ້ກໍຊິເປັນເຊເນາະ. ນີ້ແຫຼະ ເວລາຍາມຝົນຍາມຫຍັງນີ້ສາມາດ ເອົາເນາະພີ່ນ້ອງ ຕອນນີ້ບ່າວພອນກໍໄດ້ມາຮອດເຊແລ້ວເນາະ. ອັນນີ້ຊິເປັນເຊເນາະພີ່ນ້ອງ. ເວລາຍາມຝົນຍາມຫຍັງນີ້ ໂອ້ ຊາວບ້ານນີ້ຂ້າມບໍ່ໄດ້ເນາະພີ່ນ້ອງ ຕ້ອງລໍໃຫ້ນ້ຳຍຸບກ່ອນເນາະ ເພາະວ່າທາງດ້ານໜ້ານີ້ເປັນຂົວຈົມເນາະພີ່ນ້ອງ. ຂົວຈົມໄປບ້ານລຳທວາຍ ຫຼືວ່າຈຸດສຸມບ່ອນທີ່ບ່າວພອນພັກນັ້ນເອງເນາະ. ນີ້ແຫຼະ ສ່ວນຫຼາຍເຊນີ້ນະ ຂົວຈົມນີ້ນະ ເວລາມັກເກີດອຸບັດຕິເຫດລົດໄຫຼ ເພາະມັນຊັນໂພດເນາະ. ເວລາຍາມຝົນນີ້ຊາວບ້ານນີ້ແທບຈະໄປບໍ່ໄດ້ເລີຍນະພີ່ນ້ອງ ຕັດຂາດການສັນຈອນເລີຍ. ເວລາຝົນຕົກລິນພາຍຸເຂົ້າວ່າຊິ ໂອ້ຍ ດົນກວ່າຈະຍຸບເນາະ. ໃນອະນາຄົດນີ້ເພິ່ນກໍຊິເຮັດເປັນສະພານຂ້າມ ແຕ່ຕອນນີ້ເພິ່ນຍັງບໍ່ທັນມີງົບເຮັດ. ລົດແກ່ຖ່ານແກ່ຫຍັງກໍລົງທາງນີ້ນະພີ່ນ້ອງ ເຂົາລົງທາງນີ້ເອົາ. ນີ້ເດ້ ຖ້ານ້ຳບໍ່ຫຼາຍ ເພາະອັນນີ້ມັນຊັນເດ້ ເວລາລົດມັກໄຫຼລົງເລື້ອຍໆ. ນີ້ແຫຼະ ເວລານ້ຳມານີ້ໄປບໍ່ໄດ້ ນອກຈາກຝົນເຊົາຕົກປະມານຈັກທິດໜຶ່ງສອງທິດ ນ້ຳຈັ່ງຊິຍຸບ. ນີ້ນະ ບ່ອນນີ້ຊັນເດ້ພີ່ນ້ອງ ຊິ່ງບ່າວພອນກະໄດ້ຍ້າຍກະທ່ອມໃໝ່ແລ້ວພີ່ນ້ອງເອີຍ. ຄືແຕ່ກ່ອນນະຢູ່ທາງພັກຢູ່ແຖວເຂດບ້ານນາແກ້ວເນາະ ແຕ່ຕອນນີ້ກະໄດ້ຍ້າຍມາເຂດແຖວນີ້ແລ້ວເນາະພີ່ນ້ອງ. ນີ້ເດ້ ບ່ອນພັກກະຢູ່ທາງດ້ານຂວາມືນີ້. ອັນນີ້ໜ້າຈະເປັນພໍ່ລຸງຫ້າເພິ່ນແວ່ມາແລ້ວນີ້. ອ້າຍໝື່ນ ອ້າຍໝື່ນ. ສະບາຍດີ. ເພິ່ນເຂົ້າມາແລ້ວ ຈົນຊົມເພິ່ນມາພັກຊະເມື່ອຍກ່ອນ. ໂດຍ. ເພິ່ນຍັງມີວຽກຢູ່. ຍັງມີວຽກຢູ່ເນາະ. ໂດຍ. ສອງຄອບຄົວໃຫຍ່ບໍ່ມາໃນນີ້ນະ? ໂດຍ. ອໍ ໂຕ ຫຼາຍເນາະ. ນີ້ແຫຼະເນາະພີ່ນ້ອງ ມາຮອດບ່ອນພັກບ່ອນເຊົາແລ້ວນີ້. ອັນນີ້ບ່ອນບ່າວພອນພັກກໍໄດ້ ອັນນີ້ເປັນບ່ອນບ່າວລາພັກ. ໄປກ່ອນເດີ. ນີ້ນະພີ່ນ້ອງ ບ່ອນບ່າວພອນພັກກໍຢູ່ນີ້ແຫຼະ. ອັນນີ້ກໍເປັນດິນທາງ ກໍຄືມາຂໍຢູ່ເນາະ ເປັນດິນທາງພີ່ນ້ອງບ່າວລາເນາະ ດິນສະຖານທີ່ບ່ອນນີ້ ແລະ ອັນນີ້ກໍທາງບໍ່ມີນ້ຳເນາະພີ່ນ້ອງ ທາງບ່າວພອນກັບບ່າວລາຕິດໜີ້ ຕິດໜີ້ກໍຄືຊິຈ່າຍເພິ່ນຄົນລະລ້ານໄປກ່ອນຫັ້ນນະ ເພາະວ່າທາງຊຸມເຮົາກໍບໍ່ມີເງິນເນາະ. ບ່າວລາກໍລ້ານໜຶ່ງ ບ່າວພອນກໍລ້ານໜຶ່ງ ເພາະວ່າຄ່າເຈາະນີ້ປະມານ 5 ລ້ານກວ່າ ເກືອບ 6 ລ້ານເນາະ. ທາງຊຸມເຮົາບໍ່ມີນ້ຳນະ ກໍເລີຍຜ່ອນຈ່າຍໄປນຳເພິ່ນ ຜ່ອນຈ່າຍໄປທີລະເລັກທີລະນ້ອຍ. ເພິ່ນກໍໃຫ້ຕິດໜີ້ເນາະ ບໍ່ມີນ້ຳໃຊ້. ໄຟນັ້ນມີ ໄຟນັ້ນຂໍຕໍ່ໃນເຮືອນຫຼັງນັ້ນ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວຈົບຄລິບພຽງເທົ່ານີ້ກ່ອນເນາະ. ສຳລັບຄລິບນີ້ກໍມາແຕ່ຫາສາວຈອມເນາະ.